ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 25 ເດືອນ 2 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການຢູຟາແຊມປຽນລີກ ຮອບເພລອອຟນັດທີສອງ ການພົບກັນລະຫວ່າງເຣອັນມາດຣິດຈະເປີດບ້ານຕ້ອນຮັບການມາເຢືອນຂອງເບນຟິກາ. ຈາກຜົນການແຂ່ງຂັນໃນນັດແລກທີ່ມາດຣິດສາມາດບຸກໄປເອົາຊະນະເບນຟິກາມາດ້ວຍສະກໍ 1 ປະຕູຕໍ່ 0 ເຮັດໃຫ້ພວກເຂົາໄດ້ປຽບ ແລະ ຫຼິ້ນງ່າຍໃນເກມນີ້. ສ່ວນເບນຟິກາພວກເຂົາຖືກບີບໃຫ້ຕ້ອງເປີດເກມບຸກໃສ່, ຖ້າຫາກຈະລຸ້ນຜ່ານເຂົ້າຮອບ ຕ້ອງຊະນະຢ່າງໜ້ອຍ 1 ປະຕູຂຶ້ນໄປ. ຮູບເກມຄາດວ່າຈັ່ງໃດເບນຟິກາໜ້າຈະເປີດເກມບຸກໃສ່ມາດຣິດຕັ້ງແຕ່ຕົ້ນເກມຢ່າງແນ່ນອນ, ສ່ວນມາດຣິດໜ້າຈະເນັ້ນຄວາມຮັດກຸມ ແລ້ວລໍຈັງຫວະການຫຼິ້ນເກມສວນກັບເປັນຊ່ວງໆ. ດ້ວຍການເປີດເກມຂອງເບນຟິການີ້ເອງ ຈະເປີດພື້ນທີ່ໃຫ້ມາດຣິດສວນກັບໄດ້ງ່າຍ ແລະ ມີໂອກາດທີ່ຈະຍິງປະຕູເພີ່ມໄດ້. ເບິ່ງຈາກພາບລວມຍັງຄົງໃຫ້ມາດຣິດເຈົ້າບ້ານດູດີກວ່າໃນເກມນີ້ ແລະ ມີໂອກາດທີ່ຈະຍິງປະຕູຝັງຄ່ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັນມາດຣິດຈະເປີດບ້ານເອົາຊະນະເບນຟິກາໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 3 ໂມງ 00 ຂອງຄືນນີ້, ການພົບກັນລະຫວ່າງປາຣີສແຊງແຊກແມງຈະເປີດບ້ານຕ້ອນຮັບການມາເຢືອນຂອງໂມນາໂກ. ຜົນການແຂ່ງຂັນໃນນັດແລກຖືວ່າເຂົ້າທາງເຈົ້າບ້ານຢ່າງຊັດເຈນ ດ້ວຍການເກັບໄຊຊະນະມາດ້ວຍສະກໍ 3 ປະຕູຕໍ່ 2. ປາຣີສເຖິງແມ້ພວກເຂົາຈະໄດ້ປຽບໃນເລື່ອງສະກໍຈາກນັດທີ່ຜ່ານມາ, ແຕ່ເກມນີ້ເຊື່ອໄດ້ວ່າພວກເຂົາໜ້າຈະບໍ່ຫຼິ້ນຕັ້ງຮັບ, ໜ້າຈະເປີດເກມບຸກໃສ່ເພື່ອຕອກຢ້ຳທີມເຢືອນ. ສ່ວນໂມນາໂກພວກເຂົາບໍ່ມີທາງເລືອກຫຼາຍ, ຈຳເປັນຕ້ອງເປີດເກມບຸກເພື່ອຍິງປະຕູຄືນໃຫ້ໄວ. ແຕ່ເວລາທີ່ຂຶ້ນເກມມີໂອກາດທີ່ຈະພາດ ແລະ ເສຍປະຕູຈາກການຫຼິ້ນເກມສວນກັບຂອງເຈົ້າບ້ານໄດ້. ຮູບເກມຄາດວ່າປາຣີສໜ້າຈະເປັນຝ່າຍທີ່ຄອງບານ ແລະ ເດີນໜ້າບຸກໃສ່ຢ່າງຕໍ່ເນື່ອງ. ສ່ວນໂມນາໂກພວກເຂົາບໍ່ອົດແນ່ນອນ ເພາະມີສະກໍທີ່ເປັນຮອງ, ເກມໜ້າຈະເປີດມີຈັງຫວະແລກກັນພໍສົມຄວນ. ຖ້າວັດກັນຢູ່ທີ່ຄວາມສຽບຄົມ ຍັງຄົງໃຫ້ເຈົ້າບ້ານປາຣີສທີ່ດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປາຣີສຈະເປີດບ້ານເອົາຊະນະໂມນາໂກໄປດ້ວຍສະກໍ 2 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມ ເຕະໃນເວລາ 00 ໂມງ 45 ຂອງຄືນນີ້, ການພົບກັນລະຫວ່າງອາຕາລັນຕາຈະເປີດບ້ານຕ້ອນຮັບການມາເຢືອນຂອງໂບຣູເຊຍດອດມຸນ. ຜົນການແຂ່ງຂັນໃນນັດແລກຖືວ່າເຂົ້າທາງທີມດອດມຸນ ດ້ວຍການທີ່ເອົາຊະນະອາຕາລັນຕາໄປດ້ວຍສະກໍ 2 ປະຕູຕໍ່ 0 ໃນບ້ານ. ອາຕາລັນຕາເຈົ້າບ້ານຟອມໃນຊ່ວງຫຼັງຖືວ່າດີ, ເກມບຸກມີຄວາມຈັດຈ້ານ. ເກມນີ້ພວກເຂົາໜ້າຈະເດີນໜ້າໃສ່ແນ່ນອນ ເພາະສະກໍຍັງຄົງເປັນຮອງ. ຈຸດອ່ອນຄືເກມຮັບ ຖ້າເປີດຫຼາຍເກີນໄປ ສ່ຽງທີ່ຈະຖືກສວນກັບ ແລະ ເສຍປະຕູເພີ່ມໄດ້. ສ່ວນດອດມຸນທີມເຢືອນຟອມກຳລັງມີຄວາມໝັ້ນໃຈ, ໂດຍສະເພາະເກມບຸກທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ການທີ່ພວກເຂົາໄດ້ປຽບໄປດ້ວຍສະກໍລວມສອງລູກ ເຮັດໃຫ້ພວກເຂົາຫຼິ້ນງ່າຍຂຶ້ນ, ໜ້າຈະມາແນວຫຼິ້ນດ້ວຍຄວາມຮັດກຸມ ແລ້ວລໍຈັງຫວະການຫຼິ້ນເກມສວນກັບແບບຄົມໆ. ຮູບເກມມີໂອກາດທີ່ຈະເປີດຄ່ອນຂ້າງສູງ ແລະ ຍິງກັນຈາກທັງສອງຝ່າຍ. ແຕ່ເບິ່ງແລ້ວດອດມຸນພວກເຂົາຍັງຄົງມີດີພໍທີ່ຈະຢັນຢູ່ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາຕາລັນຕາຈະເປີດບ້ານສະເໝີກັບໂບຣູເຊຍດອດມຸນໄປດ້ວຍສະກໍ 2 ປະຕູຕໍ່ 2. ສຸດທ້າຍນີ້ ຖ້າຄົນສົນໃຈແນວທາງດີໆແບບນີ້ ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.